ໄຮ່ໃຫຍ່ໄຮ່ນ້ອຍ ຢູ່ໃນນີ້ພີ່ນ້ອງ ຢູ່ນີ້ເດີ ຢູ່ແຄມຖະໜົນທ່າເດື່ອນີ້ເດີ ເຫັນຢູ່ນະ. ທີ່ຈິງແລ້ວແມ່ນມີຜູ້ອະນາໄມເດີພີ່ນ້ອງເດີ ຢູ່ເທິງເວທີຈະເປັນງານຕ່າງໆທີ່ຈັດຂຶ້ນຢູ່ໃນແຫ່ງນີ້ນະພີ່ນ້ອງນີ້. ສະບາຍດີ ຍິນດີຕ້ອນຮັບເຂົ້າສູ່ຊ່ອງຢູທູບສະຫວັນບັນນາ ພີ່ນ້ອງ ພົບກັນເຊັ່ນເກົ່າເຊັ່ນເຄີຍ. ມື້ນີ້ທີມງານຊ່ອງຢູທູບສະຫວັນບັນນາຈະນຳພາທ່ານຜູ້ຊົມໄປຮັບຊົມເຂດມໍລະດົກອັນລ້ຳຄ່າດ້ານວັດທະນະທຳຂອງປະຊາຊົນບັນດາເຜົ່າ ຢູ່ນີ້ແຫຼະພີ່ນ້ອງ ຢູ່ສວນວັດທະນະທຳບັນດາເຜົ່າທີ່ຂຶ້ນກັບບ້ານເຂດ ເຂດນີ້ຈະເປັນບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ຕອນນີ້ຂ້າພະເຈົ້າມາຢູ່ນີ້ເປັນທີ່ຮຽບຮ້ອຍພີ່ນ້ອງ ໃນປີ 2026 ຈະນຳພາທ່ານຜູ້ຊົມໄປຮັບຊົມພຸ້ນ ທາງຫຼັງຂ້າພະເຈົ້າຫັ້ນມີແຕ່ມໍລະດົກອັນລ້ຳຄ່າ ມາ 2026 ຈະເປັນແນວໃດ ໄປຮັບຊົມພ້ອມກັນພີ່ນ້ອງ ໄປ. ໂອ້ ຄືວ່າມີຂອງອັນລ້ຳຄ່າພີ່ນ້ອງ ຄືວ່າແຕກຕ່າງ ຍັງມີໃຫ້ຄົນໃນປັດຈຸບັນໄດ້ເຫັນ ນີ້ ກໍຖືວ່າທ່ານຜູ້ຊົມເຫັນຢູ່ໃນນີ້ກໍຈະເປັນເຂດມໍລະດົກອັນລ້ຳຄ່າດ້ານວັດທະນະທຳຂອງປະຊາຊົນບັນດາເຜົ່າທີ່ຢູ່ພີ້ແຫຼະ ທີ່ຄຸ້ນໆຫູນັ້ນກໍຄືວ່າສວນວັດທະນະທຳບັນດາເຜົ່າໃນເມື່ອກ່ອນນັ້ນເອງພີ່ນ້ອງ. ນີ້ ກໍເຂົ້າໄປຮັບຊົມພ້ອມໆກັນເລີຍພີ່ນ້ອງ ບັນຍາກາດຈະເປັນແນວໃດ. ຕ້ອງຂໍຂອບໃຈເອັຟຊີໜ້າຮັກທຸກຄົນທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມຕອນຕໍ່ໄປນີ້. ປາໂທພີ່ນ້ອງ ກໍຖືວ່າມີປະເພດໄຫຕ່າງໆ ເພິ່ນກໍໄດ້ເປັນມໍລະດົກອັນລ້ຳຄ່າ ສະສົມປົກປັກຮັກສາຢູ່ໃນນີ້. ນອກຈາກນັ້ນແລ້ວກໍຈະມີຕົ້ນໄມ້ຕ່າງໆອ້ອມຮອບເປັນແບບ 360 ອົງສາ ແລະກໍເປັນໜຶ່ງຈຸດທີ່ໃຫ້ທ່ານຜູ້ຊົມໄດ້ເຫັນມາຮອດປັດຈຸບັນນີ້ເອງ. ນີ້ ທີ່ຄືທ່ານຜູ້ຊົມເຫັນກໍຈະເປັນໄຮ່ ໄຮ່ໃຫຍ່ໄຮ່ນ້ອຍຢູ່ໃນນີ້ພີ່ນ້ອງ ຢູ່ນີ້ເດີ ຢູ່ແຄມຖະໜົນທ່າເດື່ອນີ້ເດີ. ເຫັນຢູ່ນັ້ນກໍເປັນລົດແລ່ນວືນວັນວືນວັນ ກໍເປັນຖະໜົນທ່າເດື່ອ ໄປພຸ້ນກໍຊອດຂົວມິດຕະພາບ. ວ່າງ່າຍໆກໍຄືມາສວນນ້ຳອິນແປງຢູ່ຈຸດນີ້ ທ່ານຜູ້ຊົມກໍຈະເຫັນເລີຍເນາະ ຢູ່ທາງຂ້າງສວນນ້ຳອິນແປງນັ້ນເອງ. ມີແຕ່ໄຮ່ໃຫຍ່ໆ ໄຮ່ໃຫຍ່ໄຮ່ນ້ອຍປົນກັນ ນີ້ຄືໄດ້ວ່າສົມວ່າເປັນມໍລະດົກອັນລ້ຳຄ່າທີ່ເພິ່ນໄດ້ຕົບແຕ່ງປະໄວ້ແຕ່ກີ້ພຸ້ນແຫຼະພີ່ນ້ອງ. ນີ້ກໍຖືວ່າມາຮັບຊົມຮັບເບິ່ງໄດ້ ເພິ່ນກໍຍັງອະນຸລັກຮັກສາຢູ່ນີ້ໄວ້ຄືເກົ່າ. ນອກຈາກນັ້ນຈະເປັນເຄືອໄມ້ຕົ້ນໄມ້ຢູ່ໃນນີ້ ເພິ່ນຮັກສາໄວ້ເປັນຄົງເດີມ ແຕ່ເປັນແບບຕົ້ນໄມ້ທຳມະຊາດ. ເມື່ອກ່ອນມີກະຮອກເດ້ພີ່ນ້ອງ ມາຕອນນີ້ຄືບໍ່ເຫັນ ແຕ່ວ່າມັນໄປຢູ່ຈຸດໃດ. ມີກະຮອກແດງນ້ອຍແລ່ນໄປແລ່ນມາຢູ່ໃນຈຸດນີ້ນະພີ່ນ້ອງ ກໍຖືວ່າແລ້ວແຕ່ໂຊກໃຜຕາມັນທີ່ໄດ້ເຫັນ. ມັນກໍໂຊກດີຈະເຫັນກະຮອກ. ນີ້ ຈຸດນີ້ກໍຈະເປັນໄມ້ໂລງເລງອາຍຸ 300 ປີ. ອໍ ທີ່ໂທພີ່ນ້ອງ ສາມເສັ້ນຄົນ ເປັນໄມ້ໂລງເລງອາຍຸ 300 ປີ ເປັນຕົ້ນໄມ້ທີ່ວ່າຕົ້ນໄມ້ແທ້ໆ ພີ່ນ້ອງ ບໍ່ແມ່ນເພິ່ນເຮັດແບບຈຳລອງ ເປັນເອົາຕົ້ນໄມ້ໂລງເລງມາໃຫ້ຊົມອີ່ຫຼີ. ນີ້ ຈະມີແບບສອງຕົ້ນນີ້ຄືກັນ ເພິ່ນຕັດເປັນທ່ອນແລ້ວກໍມາສະແດງໃຫ້ເຫັນຢູ່ນີ້ ມີສວນວັດທະນະທຳບັນດາເຜົ່າ. ນັ້ນກໍຈະເປັນເຮືອນ ເປັນເຮືອນເກົ່າເຮືອນແກ່ ເພິ່ນເຮັດໂຊໄວ້ໃຫ້ທ່ານຜູ້ຊົມໄດ້ຮັບຊົມ. ກໍອີກໜຶ່ງເປັນບັນຍາກາດທີ່ເຮົາສາມາດມານັ່ງພັກຜ່ອນໃນຍາມຕອນສວຍໄດ້ ຕອນບ່າຍ ຕອນ 11 12 ໂມງ ພີ່ນ້ອງ ມາຮັບຊົມຮັບເບິ່ງໄດ້. ກໍຈະເຫັນເປັນປະເພດແມງຈັກຈັ່ນຮ້ອງແລ້ວພີ່ນ້ອງ ໃກ້ຈະຮອດປີໃໝ່ລາວລະ. ຕອນນີ້ກໍເປັນວັນທີ 24 ເດືອນ 3 ປີ 2026 ອີກປະມານ 2 ທິດກໍຈະຮອດປີໃໝ່ລາວປະຈຳປີ 2026 ຫຼືວ່າສົງການລາວນັ້ນເອງ. ຈະຍ່າງໄປທາງເບື້ອງນີ້ກ່ອນພີ່ນ້ອງ ນີ້ ຍ່າງໄປທາງນີ້. ໂອ້ ຖືວ່າມາຮັບຊົມອີກຄັ້ງພີ່ນ້ອງເອີຍ 2026 ກໍຖືວ່າເປັນອີກໜຶ່ງບັນຍາກາດທີ່ຍັງໃຫ້ທ່ານຜູ້ຊົມໄດ້ຮັບຊົມໃນປັດຈຸບັນນີ້. ອ້ອມຮອບ ເຫັນບໍ່ ຈະມີໄຮ່ຕ່າງໆ ເພິ່ນຕົບແຕ່ງເອົາໄວ້ຢູ່ໃນຈຸດນີ້ໃຫ້ທ່ານຜູ້ຊົມໄດ້ເຫັນ. ອ້ອມຮອບໄຮ່ ຕ້ອງຂໍຂອບໃຈເອັຟຊີທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ກໍຖືວ່າ ໂອ້ ເປັນແມງໄມ້ຕອມໜ້າຕອມຕາພີ່ນ້ອງເອີຍ. ອ້ອມຮອບ ແມງໄມ້ຕອມຫຼາຍພີ່ນ້ອງ ແມ ມງຫີນ ໂຕຫີນ ໂຕແມງມີນະ ຕອມນະ. ແຕ່ວ່າເປັນໄຮ່ຕ່າງໆ ມາຮັບຊົມໄດ້ພີ່ນ້ອງ ຢູ່ໃນນີ້ເປັນໄຮ່ດິນສະເພາະແທ້ໆເດ້ນີ້ ເປັນໄຮ່ດິນທີ່ເພິ່ນປັນໄວ້ໃຫ້ດິນເຜົາບໍ. ໃນສ່ວນນີ້ກໍຈະເປັນການແກະສະຫຼັກໄມ້ ນີ້ເປັນຮາກໄມ້ທີ່ແມ່ນໄມ້ດູ່ພີ່ນ້ອງ ເພິ່ນແກະຢູ່ໃນນີ້ກໍມີຫຼາຍສັບພະສິ່ງຕ່າງໆ ບໍ່ວ່າຈະເປັນຕົ້ນໄມ້ ເປັນໝູ ໝາ ງົວ ຄວາຍ ໂຕເຕົ່າ ໂຕກະຕ່າຍ ແບະອື່ນໆ ສັງເກດສັບພະສິ່ງຢູ່ນີ້ ງົວ ຄວາຍ ແລະອື່ນໆ ເຕັມເລີຍ ໂຕງູ ໂຕຂີ້ກ້ຽມ ກະປອກກະປອມ ຄົບພຽບ ຢູ່ໃນຂອດໄມ້ລຳດຽວ ມີທົ່ງໄຫຫີນ ແລະອື່ນໆ ທຸກຢ່າງເປັນສັບພະສິ່ງທີ່ເພິ່ນແກະສະຫຼັກປະໄວ້ໃຫ້ຄົນລຸ້ນໃໝ່ເຫັນຢູ່ໃນນີ້ ມາຮັບຊົມຮັບເບິ່ງໄດ້ຢູ່ສວນວັດທະນະທຳບັນດາເຜົ່າ ທີ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ໂຕລີງ ລີງ ຊ້າງ. ບາດນີ້ຈະຍ່າງໄປເບື້ອງນັ້ນພີ່ນ້ອງ. ໂອ້ ແມງໄມ້ຕອມໜ້າເລີຍພີ່ນ້ອງ. ນີ້ກໍຈະເປັນຈຸດນີ້ ກໍຈະເປັນອີກໜຶ່ງ ຈະມີຍັກ ຈະມີຍັກຕ່າງໆ ຈະມີຍັກຈັບສາກ ຍົກຈັກແມ່ນຫຍັງກໍແມ່ນຫຍັງ ພີ່ນ້ອງ ຄົບພຽບຢູ່ໃນຈຸດນີ້. ຈະມີຍັກ ຍັກກຸມພັນ ຍັກຈັບໝາກແຕກລະເບີດຕ່າງໆ ຄົບພຽບ. ໂອ້ຍ ແມງໝີ່ຕອມໜ້າພີ່ນ້ອງເອີຍ. ນີ້ກໍຈະເປັນຍ່າແມ່ແຕ່ງຢູ່ຄົວກິນນີ້ ມີຄົກມີສາກ ນີ້ຈະເປັນຊາວນາ. ໂອ້ ໄຫ ກະອີກຈຸດໜຶ່ງທີ່ທ່ານຜູ້ຊົມເຫັນ ຈະເຫັນບໍ່ ເປັນຮູບປັ້ນ ຈະເປັນໄຫ ສ່ວນຫຼາຍເປັນໄຫ ນີ້ ໂຄມໄຟນີ້ ເອົາໄຟເຂົ້າໃຕ້ທາງໃນ ຈະງາມເດ້ພີ່ນ້ອງ ຄືແບບນີ້ ໃສ່ແລ້ວເອົາດອກໄຟເຂົ້າໃນ ເອົາງວມດອກໄຟຕັ້ງນະ ນີ້ ເປັນສະແດງດອກໄຟຕັ້ງງາມສຸດ. ເພາະວ່າທຸກຢ່າງເພິ່ນກໍຂຽນຫ້າມຢູ່ໃນນີ້ແຫຼະ ຫ້າມຍົກຍ້າຍສິ່ງຂອງຕ່າງໆທີ່ຢູ່ໃນນີ້ ໃນບໍລິເວນດັ່ງກ່າວ. ເທິງເຮືອນຫັ້ນກໍຈະເປັນແບບເຄື່ອງ ໄວ້ເຄື່ອງຕ່າງໆຫັ້ນແຫຼະ ເປັນເຮືອນ ແຕ່ວ່າຜູ້ຂ້າກໍບໍ່ກ້າຂຶ້ນດອກ ຕ້ອງມີຜູ້ພາຂຶ້ນ ເພາະວ່າມັນບໍ່ໄດ້ໄຟ ມັນເປັນສີມືດໆເດ້ ເຮົາກໍບໍ່ຂຶ້ນໄປແຫຼະພີ່ນ້ອງ ເອົາແຕ່ພາບພາຍນອກໃຫ້ທ່ານຜູ້ຊົມໄດ້ເຫັນແລ້ວກໍແລ້ວກັນ. ກໍຖືວ່າເປັນອີກໜຶ່ງບັນຍາກາດທີ່ທີມງານຊ່ອງສະຫວັນບັນນາໄດ້ມາເກັບພາບໃນປີ 2026 ທີ່ສວນວັດທະນະທຳບັນດາເຜົ່າ ຢູ່ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ມາໃຫ້ທ່ານຜູ້ຊົມ. ບາດນີ້ຈະຍ່າງຂຶ້ນໄປພຸ້ນ ໄປເຮືອນຊົນເຜົ່າຫັ້ນແຫຼະ. ນີ້ຈະມີ ທີ່ຈິງແລ້ວແມ່ນມີຜູ້ອະນາໄມເດ້ພີ່ນ້ອງເດີ ຢູ່ຈຸດນີ້ມີຜູ້ອະນາໄມເດ້ ລາວຊິແມ່ນຢູ່ພຸ້ນແຫຼະ. ອະນາໄມກໍອະນາໄມເປັນບາງຈຸດທາງຊື່ໆ ພີ່ນ້ອງ ມັນກໍບໍ່ໄຫວ ພື້ນທີ່ກວ້າງ ກໍເລີຍວ່າປະເປັນແບບທຳມະຊາດ ມີໃບໄມ້ຫຼົ່ນລົງມາຢູ່ໃນຈຸດນີ້ ກໍມີແຕ່ວ່າເຮົາຢາກມາທ່ອງທ່ຽວມາຊົມ ກໍຖືວ່າມາຊົມເປັນແບບວັດຖຸບູຮານອັນລ້ຳຄ່າຂອງປະຊາຊົນບັນດາເຜົ່ານັ້ນເອງ. ນີ້ກໍຈະເປັນເຮືອນຊີມັງ ບໍ່ໄດ້ໃຊ້ໄມ້ເດີພີ່ນ້ອງເດີ ເພິ່ນກໍ່ດ້ວຍຊີມັງໝົດເລີຍນີ້ ຝານີ້ກໍເປັນຝາຊີມັງທັງນັ້ນ ມີແຕ່ບານນີ້ເປັນບານໄມ້ ໄມ້ ອັນນີ້ເປັນຊີມັງເດ້ ເພິ່ນເທ ເພິ່ນປາດ ແລ້ວເພິ່ນກໍຮີດ ຮີດ ເທ ປັນແບບແຜ່ນໄມ້ ແຕ່ວ່າຕົວຈິງແລ້ວເປັນຊີມັງນັ້ນເອງ. ເຮືອນຫຼັງນີ້ຢູ່ໃນສວນລຸ່ມ ມັນຈະເປັນຖ້ຳນະພີ່ນ້ອງ ທາງເຂົ້າມາແຕ່ພຸ້ນ ເປັນຖ້ຳຂຶ້ນມານີ້ ຍ່າງອ້ອມຮອບໄປທາງບ່ອນນີ້ກໍເປັນ ພຸ້ນຢູ່ມຸມສູງແນມເຂົ້າໄປເຫັນບໍ່ ຈຸດບໍລິເວນເຮືອນສວຍງາມພີ່ນ້ອງ ເປັນແບບມໍລະດົກອັນລ້ຳຄ່າ ມາໃຫ້ທ່ານຜູ້ຊົມໄດ້ຮັບຊົມເລີຍ ເປັນໄຮ່ເປັນຫຍັງຕ່າງໆ ຄົກມອງ ຄົນລຸ້ນໃໝ່ນີ້ອາດຈະບໍ່ຮູ້ຄົກມອງພີ່ນ້ອງ ຕ້ອງໄດ້ບອກ ຕ້ອງຮູ້ ເປັນຄົກມອງ ຄົນເກີດໃໝ່ໃຫຍ່ລຸ້ນນີ້ບໍ່ເຄີຍເຫັນ ວ່າຕອນຂ້າພະເຈົ້າຍັງເປັນເດັກນ້ອຍກໍຍັງໄດ້ຕຳຄົກດ້ວຍຄົກມອງຢູ່ເດີພີ່ນ້ອງເດີ ຄົນລຸ້ນໃໝ່ນີ້ຈະບໍ່ຮູ້. ໂອ້ ເປັນຝາຊີມັງ ສວຍງາມ ຖືວ່າໜາແໜ້ນທົນທານເດີພີ່ນ້ອງເດີ ຢູ່ທີ່ສວນວັດທະນະທຳບັນດາເຜົ່ານັ້ນເອງ. ໂອ້ ແມງຫີນຕອມໜ້າຕອມຕາເລີຍພີ່ນ້ອງ ເພິ່ນໄດ້ໃສ່ກະແຈໄວ້ ບໍ່ຮູ້ວ່າທາງໃນມີອີ່ຫຍັງເດ້ພີ່ນ້ອງເອີຍ ເປັນເຮືອນຊົນເຜົ່ານະ. ນີ້ອ້ອມຮອບສຸດເປັນແບບນີ້ ບາດນີ້ກໍຈະໄດ້ຍ່າງລົງໄປເບິ່ງນີ້ພີ່ນ້ອງເອີຍ. ໂອ້ ຖືວ່າຕົ້ນໄມ້ອ້ອມຮອບໝົດລະ ມາປີກາຍນີ້ຖືວ່າຍັງ ເພິ່ນຕັດອະນາໄມ ປີນີ້ຄືວ່າຮົກຂຶ້ນຕື່ມ ແຕ່ວ່າກໍບໍ່ເປັນຫຍັງພີ່ນ້ອງ ມາທ່ຽວມາຊົມໄດ້ ເປັນແບບທຳມະຊາດ ໃຫ້ຄົນລຸ້ນໃໝ່ໄດ້ເຫັນ. ທີ່ຈິງເພິ່ນກໍຕົບແຕ່ງເຮັດຄັນໄດເປັນແບບກໍ່ດ້ວຍຫີນ ຫີນຜາອັນໃດນະ ເປັນຄັນໄດຄັກແນ່ເດ້. ໂອ້ຍ ແມງໄມ້ຕອມໜ້າຕອມຕາພີ່ນ້ອງ ໄດ້ຍ່າງໄວໆ. ໂຄ້ງມາທາງເບື້ອງນີ້ກ່ອນ ບໍ່ ເປັນເຮືອນຊົນເຜົ່າ. ໂອ້ ງົວຊົນງົວບໍ່ນີ້ພີ່ນ້ອງ ເລື່ອງງົວຊົນງົວຢູ່ ງົວສອງໂຕຊົນດຽວ. ພຸ້ນ ບັກຫຳໃຫຍ່ພີ່ນ້ອງເອີຍ ງົວຊົນງົວ ພຸ້ນຫຳມັນ ນີ້ຫຳງົວ ງົວຊົນງົວ. ນີ້ກໍຈະເປັນເຮືອນຊົນເຜົ່ານັ້ນເອງພີ່ນ້ອງ. ທີ່ຈິງແລ້ວມີແມ່ປ້າໜຶ່ງນະ ພວກລາວຢູ່ປະຈຳຢູ່ນີ້ ລາວອະນາໄມນີ້ນະພີ່ນ້ອງເອີຍ. ແຕ່ວ່າເຮົາບໍ່ສາມາດຂຶ້ນເທິງໄດ້ ເພິ່ນປິດປະຕູເດ້. ຖ້າມີຄົນພາຂຶ້ນກໍຢາກຂຶ້ນໄປເບິ່ງວ່າທາງໃນເພິ່ນອະນຸຍາດໃຫ້ເຂົ້າວ່າມີຫຍັງຢູ່ເບື້ອງໃນພີ່ນ້ອງ. ເພາະສະນັ້ນກໍຈະໄດ້ເອົາແຕ່ເບື້ອງນອກແບບຊີ້ແຫຼະໃຫ້ຊົມ. ໂອ້ ຊົງງາມດີ ຢູ່ກໍຄືຊິເຢັນດີພີ່ນ້ອງເອີຍ. ເພິ່ນກໍ່ດ້ວຍຊີມັງເດ້ ເທດ້ວຍຊີມັງໝົດເລີຍ. ຝາກໍເປັນຝາຊີມັງ ເພິ່ນເຮັດຄືແບບຝາກະແຕະ ທີ່ຈິງແລ້ວເປັນຊີມັງເດ້ພີ່ນ້ອງ. ເຮັດຮູບລາຍກະແຕະຊື່ໆ ເພິ່ນເອົາກະແຕະຫັ້ນເຮັດເປັນແມ່ແບບ ແກະອອກມາແລ້ວເປັນແບບກະແຕະ ເປັນຮູບແບບຊັ້ນ. ນີ້ສວຍງາມບໍ່ພີ່ນ້ອງ? ນີ້ ຫຼັງຄາກໍເປັນດ້ວຍຊີມັງໝົດຫຼັງ. ນີ້ກໍເປັນເຮືອນຊົນເຜົ່າພີ່ນ້ອງ ເຮັດດ້ວຍຊີມັງ ແຂງທົນທານ ເຂົ້າໄປໃນຄືຊິເຢັນດີພີ່ນ້ອງ. ເປັນຮູຈ່ອງປ່ອງ ສ່ອງເບິ່ງທາງໃນມີຫຍັງເດ້. ມືດຕຶບພີ່ນ້ອງ ບໍ່ຮູ້ວ່າມີຫຍັງໄດ້ຢູ່ໃນນະພີ່ນ້ອງ. ຖ້າໃຊ້ໄຟກໍຈະຮູ້ວ່າມີຫຍັງຢູ່ໃນ. ໂອ້ ຄັກໆ. ບັດນີ້ຈະໂຄ້ງໄປທາງເບື້ອງທາງຫຼັງອີກພີ່ນ້ອງ ໄປເບິ່ງປະເພດໄດໂນເສົາກັນ. ກໍຕ້ອງຂໍຂອບໃຈ FC ທາງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາໄດ້ທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆ ມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປພີ່ນ້ອງ. ຖືວ່າໄປເບິ່ງທາງເບື້ອງນັ້ນ ມີໄດໂນເສົາ ມີແຂ້ ມີລີງອື່ນໆ ທີ່ວ່າຢູ່ພຸ້ນ ໄປເບິ່ງກ່ອນ. ທີ່ຈິງແລ້ວບ່ອນເຮືອນນີ້ນະ ຈະ ເພິ່ນເຮັດຖ້ຳນີ້ພີ່ນ້ອງ ນີ້ສັງເກດເບິ່ງເຮັດຖ້ຳ. ຖ້າເປີດປະຕູນີ້ຈະເຂົ້າໄປສອດເບິ່ງນັ້ນ ຄືຊິມີຄັນໄດຂຶ້ນຢູ່ເທິງຫັ້ນພີ່ນ້ອງ ຊິມີຄັນໄດແຫຼະ ແຕ່ວ່າເພິ່ນໃສ່ກະແຈ ມັນເປັນຖ້ຳເຂົ້າໄປ ຖ້ຳທຽມ ທີ່ວ່າເພິ່ນປະດັບມານີ້. ເດ້ ມາຮອດເບື້ອງນີ້ພີ່ນ້ອງ ໄປເບິ່ງ ມີໄດໂນເສົາຕ່າງໆ ຢູ່ໃນຈຸດນັ້ນ. ທີ່ຈິງແລ້ວ ຖ້າອະນາໄມປັດອັນນ່າ ໃບໄມ້ອອກນີ້ກໍຖືວ່າສວຍງາມເດ້ພີ່ນ້ອງ ໄປມາງາມຕາ. ເບິ່ງສັງເກດຕົ້ນໄມ້ອ້ອມຮອບນີ້ ໂອ້ ຕົ້ນໄມ້ຫຼາຍປານນີ້ ຖ້າບໍ່ມີຜູ້ມາອະນາໄມປະຈຳຢູ່ນີ້ກໍຖືວ່າແບບນີ້ແຫຼະພີ່ນ້ອງ ຕ້ອງໄດ້ອະນາໄມຕະຫຼອດ ເພາະວ່າຕົ້ນໄມ້ນີ້ມັນເຕັມໝົດ 360 ອົງສາ ຄົບ ເປັນແບບປ່າດົງເລີຍນະພີ່ນ້ອງເອີຍ. ພຸ້ນ ໄປເບິ່ງຝູງໄດໂນເສົາອີກຄັ້ງໃນປີ 2026. ວ້າ ເພິ່ນກິນຊີ້ນກິນເລືອດ ແດງໃຈວາຍຢູ່ພີ່ນ້ອງເອີຍ. ນີ້ ເບິ່ງຫາງເພິ່ນຊິ ໃນເມື່ອກ່ອນນີ້ມີຄົນມາທ່ອງທ່ຽວຫຼາຍເດ້ພີ່ນ້ອງເອີຍ ຢູ່ນີ້ ເພາະວ່າເພິ່ນປະໄວ້ແລ້ວບໍ່ມີຜູ້ມາປັບປຸງປົວແປງ ແລ້ວກໍເລີຍເປັນແບບທຳມະຊາດ ກໍເລີຍວ່າເປັນເຂດມໍລະດົກອັນລ້ຳຄ່າໃຫ້ຄົນຜູ້ຊົມໄດ້ມາຮັບຊົມໃນປັດຈຸບັນນີ້ເອງ. ໄດໂນເສົາຕົວບັກໃຫຍ່ ໂອ້ ໄດໂນເສົາກິນເລືອດ ຫາກອອກເປັນເລືອດແດງໆເຈິ່ງ. ສວຍງາມພີ່ນ້ອງ ກໍຍັງມີມາໃຫ້ຄົນລຸ້ນໃໝ່ໄດ້ເຫັນມາປັດຈຸບັນນີ້. ເຂດນີ້ຈະເປັນປ່າໄດໂນເສົາ ຂອບເຂດໄດໂນເສົານັ້ນເອງ. ຕົວນີ້ແມ່ນຕົວແຮດ ຕົວແຮດ ຫຼື ຕົວຫຍັງ ພີ່ນ້ອງເບິ່ງເອົາ ອັນຕົວນີ້ນະ ໃຜຮູ້ກໍສະແດງຄວາມຄິດເຫັນມາເດີ ຕົວແຮດບໍ່ ຕົວນີ້ ໄດໂນເສົາ ໄດໂນເສົາຄໍບິດ. ສົມວ່າເປັນເຂດມໍລະດົກອັນລ້ຳຄ່າປະຊາຊົນບັນດາເຜົ່າແທ້ໆ ພີ່ນ້ອງເອີຍ. ມາກໍໄດ້ມາເຫັນກັບຕາ ກໍຖືວ່າມາທ່ອງທ່ຽວມາຊົມໄດ້ ແລະ ອີກໜຶ່ງກໍເປັນສະຖານທີ່ເຢັນ ມີຮົ່ມໄມ້ອ້ອມຮອບ ເຢັນດີເດ້ພີ່ນ້ອງ ເຂົ້າມາຢູ່ໃນນີ້ເຢັນດີພີ່ນ້ອງ. ຖ້າວ່າມາຍາມແລະສວຍກໍສາມາດມານັ່ງພັກຜ່ອນຢູ່ໃນແຄມຂອງ ບ່ອນນັ້ນກໍເປັນແຄມນ້ຳຂອງ ກໍມາພັກຜ່ອນເດ. ຖ້າມາຍາມຝົນນີ້ ຍຸງນີ້ຫຼາຍພໍສົມຄວນ ແຕ່ຍາມແລ້ງນີ້ໄຄແດ່ໜ້ອຍໜຶ່ງ ບໍ່ມີໃນຍາມແລ້ງ. ບາດນີ້ຈະອອກໄປໃນເດີ່ນ ໄປໃນເດີ່ນເບື້ອງນີ້ພີ່ນ້ອງ ນີ້ເຫັນບໍ່ ກໍມີຜູ້ຄົນມານັ່ງພັກຜ່ອນຢູ່ໃນທີ່ນີ້ ບໍ່ເປັນວ່າລົດນັກທ່ອງທ່ຽວຕ່າງໆ ເວລາວ່າງໆ ຕ່າງເພິ່ນກໍມາພັກຜ່ອນຢູ່ໃນຂອບເຂດນີ້. ຈຸດນີ້ກໍຈະເປັນເດີ່ນທີ່ວ່າເປັນເວທີສະແດງສິລະປະນະພີ່ນ້ອງ. ໃນເມື່ອກ່ອນຫັ້ນ ໃນຊ່ວງທີ່ວ່າເພິ່ນຍັງເປີດການນຳໃຊ້ທີ່ມີຜູ້ຄົນປະຈຳຢູ່ໃນນີ້ ເພິ່ນກໍໄດ້ເປັນງານຕ່າງໆ ເພິ່ນກໍໄດ້ມາສະແດງຢູ່ໃນເວທີແຫ່ງນີ້ ເວທີສະແດງສວນວັດທະນະທຳບັນດາເຜົ່າ. ໃນປີໜຶ່ງ ປີ 2009 ຂ້າພະເຈົ້າລົງມານະຄອນຫຼວງວຽງຈັນ ຕອນນັ້ນ 26 ປີທີ່ແລ້ວນີ້ ກໍຍັງມີຜູ້ຄົນມາຫຼິ້ນຢູ່ເດ້ພີ່ນ້ອງ. ເປັນງານບຸນຕ່າງໆ ກໍມີນັກກິລາສິລະປະກໍໄດ້ມາສະແດງຢູ່ເທິງເວທີ ຈະເປັນງານຕ່າງໆທີ່ຈັດຂຶ້ນຢູ່ໃນແຫ່ງນີ້ນະພີ່ນ້ອງ. ນີ້ເປັນເວທີສິລະປະນັ້ນເອງພີ່ນ້ອງ. ກໍຖືວ່າເພິ່ນໄດ້ປະໄວ້ຫຼາຍປີແລ້ວແຫຼະ. ນີ້ກໍມີພຽງແຕ່ໃຫ້ທ່ານຜູ້ຊົມເຫັນຢູ່ໃນປັດຈຸບັນນີ້ ເຫັນບໍ່? ທ່ານຜູ້ຊົມ ເປັນເວທີສິລະປະສະແດງຢູ່ທີ່ສວນວັດທະນະທຳບັນດາເຜົ່ານັ້ນເອງ. ເພິ່ນກໍຈະມີຂັ້ນໄດຂຶ້ນບໍ່ ເປັນສະແດງຕ່າງໆຂຶ້ນມາ. ໂອ້ ໂທ້ໆ ຖ້າວ່າບູລະນະປົວແປງມາຕື່ມນີ້ ຖືວ່າຄັກເດ້ພີ່ນ້ອງເອີຍ. ໂອ້ ບໍ່ກ້າເຂົ້າໄປດອກພີ່ນ້ອງ ມັນເປັນສີມືດໆ ສີມືດໆດຳໆ ພວກຂ້າກໍບໍ່ກ້າເຂົ້າໄປ ພວກຂ້າເປັນຄົນຂີ້ຢ້ານຢູ່ແລ້ວ ບໍ່ກ້າເຂົ້າໄປໃນພີ່ນ້ອງເອີຍ ເປັນສີມືດໆນະພີ່ນ້ອງເອີຍ ກໍເລີຍວ່າເອົາຢູ່ເບື້ອງນອກນີ້ລະ. ນີ້ ແນມເຂົ້າໄປກໍເປັນເດີ່ນເວທີ ໃນການສະແດງໃນຊ່ວງນັ້ນກໍຈະມີຜູ້ຄົນເຕັມຢູ່ໃນນີ້ແຫຼະ ມາຊົມເວທີສະແດງຢູ່ໃນນີ້. ອັນນີ້ເປັນໜ້າເວທີເດ້ພີ່ນ້ອງເອີຍ ໜ້າເວທີ. ສິລະປະວັດທະນະທຳບັນດາເຜົ່າ. ສວຍງາມບໍ່ພີ່ນ້ອງ? ຕົ້ນໄມ້ອ້ອມຮອບ. ບາດນີ້ຈະລົງໄປພຸ້ນແຫຼະ. ໃນຈຸດນີ້ກໍພາທ່ານຜູ້ຊົມເຫັນປະມານນີ້. ບາດນີ້ຈະພາທ່ານຜູ້ຊົມໄປເບື້ອງແຄມນ້ຳຂອງວ່າຈະເປັນແບບໃດ. ໄປ. ເມື່ອກ່ອນນີ້ຕ່າງນັ່ງຕ່າງໆ ເພິ່ນກໍຈະຢູ່ເປັນຈຸດເປັນຈຸດແຕ່ລະບ່ອນ. ບາດນີ້ເພິ່ນທ້ອນໂຮມມາຢູ່ຈຸດດຽວກັນແບບຊີ້ ຄືທ່ານຜູ້ຊົມເຫັນ ມາຢູ່ຈຸດເບື້ອງນີ້ໄວ້. ວັນນີ້ຈະໄປເບື້ອງແຄມນ້ຳຂອງພຸ້ນພີ່ນ້ອງ ຈະເປັນແບບໃດ. ຕ້ອງລະວັງພີ່ນ້ອງເອີຍ ຖ່າຍໄປນຳ ແນມເບິ່ງລົດໄປນຳພີ່ນ້ອງ. ຈະໄປເບື້ອງແຄມຂອງ ມັນຈະເປັນແບບໃດ. ຖ້າວ່າມີຜູ້ມາຢູ່ມາອະນາໄມຕໍ່ນີ້ ແຮ່ງສວຍງາມພີ່ນ້ອງເອີຍ. ໄປເບື້ອງແຄມຂອງເປັນແບບໃດນີ້ ທຸກຄົນມາພັກຜ່ອນຢູ່ໃນຈຸດນີ້. ກະຕອນນີ້ກະໄດ້ອອກມາຮອດເບື້ອງແຄມຂອງ. ຕອນນີ້ຂ້າພະເຈົ້າມາຮອດເບື້ອງແຄມຂອງແລ້ວ ຈະພາທ່ານຜູ້ຊົມໄປເບິ່ງຈຸດນັ້ນເນາະ. ກະໃນປີ 2025 ຈະໄດ້ພາທ່ານຜູ້ຊົມມາຮັບຊົມ ໃນ 2026 ກໍມາເບິ່ງອີກ. ແຕ່ວ່າຈຸດນີ້ກໍຍັງມີຄົນອະນາໄມເດ້ພີ່ນ້ອງ ອະນາໄມ ຖືວ່າມີຄົນມາສັກກາລະບູຊາຢູ່ໃນນີ້. ຈະເປັນພະຍານາກເຈັດຫົວຢູ່ໃນຈຸດນີ້ ເຫັນບໍ່? ມີພະຍານາກເຈັດຫົວ ນີ້ ມາຈຸດທູບຈຸດທຽນສັກກາລະບູຊາໄດ້ເດີພີ່ນ້ອງເດີ ຢູ່ທີ່ສວນວັດທະນະທຳບັນດາເຜົ່າ ທີ່ບ້ານດົງໂພສີ ເມືອງຫາດຊາຍຟອງ ນະຄອນຫຼວງວຽງຈັນນີ້. ຈຸດນີ້ກໍຈະເປັນຫໍປູ່ຕາດົງໂພສີ ນີ້ເຫັນບໍ່? ຫໍປູ່ຕາດົງໂພສີ. ຈຸດທູບຈຸດທຽນ ຈະມີຄົນກຽມໄວ້ເປັນທີ່ຮຽບຮ້ອຍ. ນອກຈາກນັ້ນເຮົາກໍຈະມາສ່ຽງສີ ແລ້ວກໍປ້ອນເງິນເຂົ້າໄປໃນນີ້ພີ່ນ້ອງ. ກໍແລ້ວແຕ່ບຸກຄົນມີຈິດໃຈເຫຼື້ອມສັດທາ ກໍສຸດແລ້ວແຕ່ ບໍ່ໄດ້ວ່າກັນເລື່ອງການເຮັດບຸນເຮັດທານ. ບັດນີ້ຈະຍ່າງໄປທາງເບື້ອງນັ້ນອີກບັດໜຶ່ງ ກໍເພື່ອເບື້ອງນັ້ນເຮົາຈະໂຄ້ງໄປສຸດ ກໍຈະໄດ້ກັບບ້ານ. ອໍ ຈຸດນີ້ເປັນຈຸດອ່າງອີ່ຫຍັງ ໂອ້ ເປັນພະຍານາກເຈັດຫົວຢູ່. ສ່ວນເບື້ອງນັ້ນກໍຈະເປັນແຂວງໜອງຄາຍພຸ້ນ ແຂວງໜອງຄາຍ ປະເທດເພື່ອນບ້ານ. ໃນສ່ວນນີ້ ເຫັນຫັ້ນກໍຈະເປັນຖະໜົນມິດຕະພາບລາວໄທແຫ່ງທີ 1 ທີ່ຂ້າມລະຫວ່າງນະຄອນຫຼວງວຽງຈັນໄປຫາແຂວງໜອງຄາຍນີ້ ທີ່ເຫັນລົດແລ່ນວືນວັນວືນວັນຢູ່ໃນຫັ້ນ. ເຊິ່ງຂົວແຫ່ງທີ 1 ນີ້ຈະເປັນເສັ້ນທາງລົດໄຟພ້ອມເດີພີ່ນ້ອງ. ຮອດໂມງລົດໄຟມາກໍຈະມີລົດໄຟຂ້າມ ມາເຖິງຈັງຫວະເຫັນລົດໄຟຂ້າມ ເຮົາກໍຈະເຫັນລົດໄຟໃນຂົວມິດຕະພາບແຫ່ງນີ້. ສາທຸ ສາທຸ ຜູ້ຂ້າກໍໄດ້ມາເຫັນອີກແລ້ວໃນປີ 2026 ກໍຈະມາເຫັນຈຸດນີ້ ເຮົາກໍສາມາດມາຈຸດທູບຈຸດທຽນ ສັກກາລະບູຊາຫໍປູ່ສີສັດຕະນາຄະລາດ ກໍແລ້ວແຕ່ຄວາມເຊື່ອຂອງສ່ວນບຸກຄົນທີ່ວ່າໄດ້ນັບຖືນັ້ນເອງພີ່ນ້ອງ. ແບບນີ້ຈະບໍ່ໄດ້ວ່າກັນພີ່ນ້ອງ ກໍແລ້ວແຕ່ຄວາມເຊື່ອຂອງສ່ວນບຸກຄົນເດີ. ມາຈຸດນີ້ກໍຈະເຫັນມີພະຍານາກ ມີພະຍານາກ ມີຄົນອຸ້ມພະຍານາກນີ້ນະພີ່ນ້ອງ. ກໍທີ່ຈິງແລ້ວກໍມີປະຫວັດທີ່ໄປທີ່ມາ ມີງູພະຍານາກກ່ຽວມືເພິ່ນປະມານນີ້. ທາງຫຼັງຫັ້ນເປັນໄຊເດ້ພີ່ນ້ອງ ໄຊ ໄຊ ເອີ້ນວ່າໄຊຈັນປະເພດນີ້ນະ ຈະເປັນຮູບແຕ້ມຂອງເພິ່ນຢູ່ທີ່ນີ້ ເປັນຮູບຈຳລອງນີ້ ຈະເປັນໄຊນ້ຳຂອງນີ້ ທີ່ຈິງມີປະຫວັດຂອງເພິ່ນ ຈະເປັນຮູບປັ້ນນີ້ຂຶ້ນມາ ທີ່ຊິແມ່ນໄປຢາມໄຊ ແລ້ວຖືກພະຍານາກກ່ຽວມືເພິ່ນບໍ່ປານນີ້. ເປັນຂ້າພະເຈົ້າໄດ້ເດົາເອົາຊື່ໆເດ້ ບໍ່ແມ່ນແລ້ວກໍແລ້ວໄປ. ບາດນີ້ກໍຈະໄປເບິ່ງຈຸດນີ້ ກໍຈະເປັນຈຸດໜຶ່ງທີ່ວ່າມີຫຸ່ນຟ້ອນ ຈະມີແຄນ ມີຫຍັງ ຂຸ້ຍບໍນະ ບໍ່ແມ່ນ ບໍ່ແມ່ນ ສີຊໍພີ່ນ້ອງ ມີແຄນ ມີຊໍນະ ຈະມີຊາຍຍິງຟ້ອນຄູ່ກັນ ໃສ່ຊຸດສີຂຽວນັ້ນເອງ ເຊິ່ງເປັນວັດທະນະທຳບັນດາເຜົ່າທີ່ສະແດງໃຫ້ຄົນເຫັນໃນປັດຈຸບັນ. ທີ່ຈິງແລ້ວຕົ້ນໄມ້ນີ້ນະພີ່ນ້ອງເອີຍ ຈະມີກະຮອກແດງ ມາຈຸດນີ້ບໍ່ເຫັນພີ່ນ້ອງ ກໍເປັນແລ້ວແຕ່ໂຊກ ເປັນບາງເທື່ອເຮົາມາກໍຈະເຫັນ ບາງເທື່ອກໍຈະບໍ່ເຫັນ ກໍແລ້ວແຕ່ບຸນຕາໃຜມັນ ຫຼືວ່າຄົນເອົາໄປກິນແລ້ວບໍ່ຈັກ. ບາດນີ້ຈະພາທ່ານຜູ້ຊົມຍ່າງໄປພຸ້ນພີ່ນ້ອງ ໄປເບິ່ງວ່າຈະເປັນແບບໃດ. ເມື່ອກ່ອນນີ້ເຫັນເພິ່ນເປີດຮ້ານຂາຍຕຳຕ່າງໆເດ້ ແຕ່ມາບັດນີ້ແມ່ນເພິ່ນປິດແລ້ວບໍ? ຄືຊິບໍ່ໄດ້ມີ ໂອ້ ບໍ່ມີຜູ້ຄົນເຂົ້າປານໃດ ເພິ່ນກໍອາດຈະປິດປະມານນີ້ພີ່ນ້ອງ. ນີ້ຈະເປັນສອງຟາກເບື້ອງຊ້າຍເບື້ອງຂວາ ເພິ່ນກໍໄດ້ເຮັດເປັນຈຸດນັ່ງຊົມວິວ ແລ້ວກໍເປັນຈຸດທີ່ວ່າເພິ່ນຂາຍອາຫານຢູ່ໃນຈຸດນີ້ພີ່ນ້ອງ. ກໍຊິແລ້ວແຕ່ສັ່ງເພິ່ນ ກໍມີເພິ່ນ ຕ້ອງຂໍຂອບໃຈ FC ທັງພາຍໃນ ແລະ ຕ່າງປະເທດທີ່ສະໜັບສະໜູນຊ່ອງສະຫວັນບັນນາດ້ວຍດີສະເໝີມາເດີທ່ານຜູ້ຊົມ ເພື່ອຈະໄດ້ຮັບວິດີໂອໃໝ່ໆມາໃຫ້ທ່ານຜູ້ຊົມໄດ້ຮັບຊົມໃນຕອນຕໍ່ໄປນັ້ນເອງພີ່ນ້ອງ. ໂອ້ ຖືວ່າຄືຊິແມ່ນເພິ່ນປິດພີ່ນ້ອງ ເພິ່ນປິດລະ ແມ່ນອີ່ຫຼີ ປິດອີ່ຫຼີພີ່ນ້ອງ ເພາະວ່າບໍ່ມີຄົນມາບໍລິການເລີຍພີ່ນ້ອງ ຄົນກໍຈຳນວນໜ້ອຍ ສ່ວນຫຼາຍກໍຈະເປັນມື້ພັກຕ່າງໆ ກໍຈະໄປຫຼິ້ນຈຸດສວນນ້ຳອິນແປງຢູ່ເບື້ອງກົງກັນຂ້າມພຸ້ນນະ. ບັດນີ້ກໍໄດ້ຍ່າງມາຮອດຈຸດເບື້ອງນີ້ເປັນທີ່ຮຽບຮ້ອຍ ຢູ່ທາງເບື້ອງໜ້າກໍຈະເປັນສວນນ້ຳອິນແປງພີ່ນ້ອງ. ກໍຖືວ່າອີກໜຶ່ງຈຸດທີ່ວ່າ ໂອ້ ມີເຮືອຢູ່ລຸ່ມ. ຖ້າວ່ານ້ຳຂຶ້ນສູງກໍສາມາດຂຶ້ນງ່າຍລົງງ່າຍເດ້. ຈຸດນີ້ຈະເປັນຈຸດຂັ້ນໄດຂຶ້ນຢູ່ສວນນ້ຳອິນແປງນີ້ ເຮົາໄປຢູ່ພຸ້ນໄດ້ຮັບຊົມວິວສຸດ ແນມເຫັນຂົວມິດຕະພາບລາວໄທແຫ່ງທີ 1 ເບື້ອງນັ້ນກໍເປັນແຂວງໜອງຄາຍ ຈະເປັນໂຮງແຮມ. ສວຍງາມຍາມແລງ ນ້ຳຂອງຍາມແລງ ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ ບັນດາທ່ານຜູ້ຊົມ. ເປັນຈັ່ງໃດທ່ານຜູ້ຊົມ? ນັ້ນກໍເປັນການນຳສະເໜີວິດີໂອຢູ່ທີ່ສວນວັດທະນະທຳບັນດາເຜົ່າ ຢູ່ທີ່ເມືອງຫາດຊາຍຟອງ ນະຄອນຫຼວງວຽງຈັນ. ນີ້ກໍຖືວ່າເປັນອີກໜຶ່ງບັນຍາກາດທີ່ນຳພາທ່ານຜູ້ຊົມ ໂດຍລວມຈະເປັນປະມານນັ້ນພີ່ນ້ອງ ໃນປີ 2026 ບາດນີ້ກໍຈະຍ່າງເດີນທາງກັບບ້ານແລ້ວ. ຖືວ່າໄດ້ຍິນສຽງແບບທຳມະຊາດເດ້ ແມງຈັກຈັ່ນຮ້ອງວີວໍວີວໍຢູ່ນີ້ພີ່ນ້ອງເອີຍ. ເພາະວ່າເດືອນນີ້ກໍເປັນທ້າຍເດືອນ 3 ຫຼືວ່າເປັນເດືອນ 4 ລາວ ເດືອນ 3 ສາກົນ ກໍອີກ 2 ອາທິດປາຍກໍຈະຮອດປີໃໝ່ລາວປະຈຳປີ 2026 ທີ່ຈະມາເຖິງນີ້ພີ່ນ້ອງ. ກໍຖືວ່າອີກໜຶ່ງສະຖານທີ່ທີ່ທີມງານຊ່ອງສະຫວັນບັນນາໄດ້ນຳມາທ່ານຜູ້ຊົມມາຮັບຊົມໄດ້ແບບເຕັມປ່ຽມພີ່ນ້ອງ ໃນປີ 2026. ເປັນຈັ່ງໃດທ່ານຜູ້ຊົມ ມາຮອດນີ້ກໍນຳສະເໜີວິດີໂອຕອນນີ້ຂໍຈົບພຽງນີ້ ພົບກັນໃໝ່ຕອນຕໍ່ໄປ ຂໍລາກ່ອນ ພົບກັນໃໝ່.